ບ້ານພັກນີ້ແມ່ນຜົນງານສະຖາປັດຕະຍະກຳທີ່ເປັນດັ່ງບົດກະວີທີ່ອອກແບບດ້ວຍແສງ, ລົມ ແລະ ທຳມະຊາດ. ມັນບໍ່ແມ່ນພຽງບ້ານພັກ, ແຕ່ແມ່ນເໝືອນພື້ນທີ່ຊີວິດທີ່ເຮັດໃຫ້ມະນຸດພົບພໍ້ກັນ. ບ້ານພັກນີ້ສະທ້ອນຄວາມງາມທີ່ເລິກຊຶ້ງ ແລະ ປະສົມລະຫວ່າງຄວາມທັນສະໄໝ ແລະ ທຳມະຊາດ. ຮູບຮ່າງຂອງອາຄານຖືກອອກແບບໃຫ້ຊັດເຈນ ແຕ່ເບົາບາງ, ການຈັດສັດສ່ວນທີ່ກົງກັນລະຫວ່າງແສງ ແລະ ເງົາເຮັດໃຫ້ບ້ານມີຊີວິດຊີວາ ແລະ ມີອາລົມເໝືອນດົນຕີທີ່ໄຫຼເລື່ອນຢ່າງສອດຄ່ອງ. ແສງເຂົ້າມາເປັນທຳມະຊາດຜ່ານກະບານແກ້ວຂະໜາດໃຫຍ່ ເພື່ອໃຫ້ຄວາມຮູ້ສຶກຂອງການເປີດ ແລະ ຄວາມເປັນເອກະລັກ. ຕອນກາງຄືນ ແສງໄຟຖືກອອກແບບໃຫ້ອ່ອນນຸ້ມ ເພື່ອເຮັດໃຫ້ບ້ານມີບັນຍາກາດອົບອຸ່ນ ແລະ ຜ່ອນຄາຍ. ທຸກສິ່ງທຸກຢ່າງໃນບ້ານນີ້ເຮັດໜ້າທີ່ເປັນຕົວເລົ່າເລື່ອງ, ຈາກລາຍບົວທີ່ໃຊ້ໃຫ້ຄວາມຮູ້ສຶກໝັ້ນຄົງ, ໄມ້ທີ່ໃຫ້ຄວາມອົບອຸ່ນ, ກະຈົກທີ່ເຮັດໃຫ້ສາຍຕາໄຫຼລື່ນອອກສູ່ທຳມະຊາດພາຍນອກ. ການຈັດພື້ນທີ່ພາຍໃນສະດວກ ແລະ ກົມກືນເຂົ້າກັນກັບຕົວອາຄານ, ສ້າງຄວາມຮູ້ສຶກສະຫງົບ ແລະ ສົມດຸນທາງສາຍຕາທາງຄວາມຮູ້ສຶກ. ລົມທີ່ພັດຜ່ານໃບໄມ້ເໝືອນດົນຕີທຳມະຊາດທີ່ຊ່ວຍຫຼໍ່ລວມໃຫ້ບ້ານມີຊີວິດ. ບ້ານນີ້ກົມກືນກັບທຳມະຊາດ ເມື່ອເນາະເຮັດໃຫ້ທຳມະຊາດເຂົ້າມາເປັນສ່ວນໜຶ່ງຂອງຊີວິດ. ສະຖາປັດຕະຍະກຳຂອງມັນຖືກຄວາມລະຫວ່າງຂອງຢູໂຣບ ແລະ ຄວາມອ່ອນໂຍນຂອງອາຊີ ລວບລວມມາເປັນສັນຍະລັກໂດດເດັ່ນອັນໜຶ່ງອັນດຽວ, ແຕ່ຍັງຮັກສາຈິດວິນຍານຂອງວັດທະນະທຳ. ບ້ານພັກນີ້ແມ່ນສັນຕິວິທີຂອງການຢູ່ຮ່ວມກັບທຳມະຊາດ ແລະ ສະຖາປັດຕະຍະກຳແມ່ນສິລະປະຂອງຄວາມນິ່ງສະຫງົບ. ໃນແຕ່ລະຊ່ວງເວລາແສງ ແລະ ເງົາຈະສັບປ່ຽນຄວາມຮູ້ສຶກເໝືອນບ້ານກຳລັງມີຊີວິດຂອງມັນເອງ. ມັນເຮັດໃຫ້ຜູ້ຢູ່ຮູ້ຈັກພັກ ແລະ ຮູ້ຈັກຊີວິດໃນຮູບແບບທີ່ງ່າຍແຕ່ເລິກຊຶ້ງ. ເມື່ອຜູ້ໃດເຂົ້າມາ, ພວກເຂົາຈະບໍ່ຈຳພຽງແຕ່ຮູບຮ່າງຂອງອາຄານ, ແຕ່ຈະຈື່ຈຳຄວາມຮູ້ສຶກຂອງສະຖາປັດຕະຍະກຳ ແລະ ຄວາມງາມທີ່ບໍ່ເຄີຍຈາງຫາຍ. ບ້ານພັກນີ້ສ້າງດ້ວຍຄວາມຮູ້ສຶກອ່ອນໂຍນຂອງມະນຸດ. ແສງແຕ່ລະຢ່າງສ້າງຄວາມຮູ້ສຶກໃໝ່ທຸກເວລາ, ເໝືອນບ້ານກຳລັງຫາຍໃຈພ້ອມກັບທຳມະຊາດ. ມັນບໍ່ຟຸມເຟືອຍແຕ່ຫຼູຫຼາ, ບໍ່ສູງສົ່ງແຕ່ມີສະຫງ່າງາມ. ບ້ານທີ່ບໍ່ຕ້ອງການໃຫ້ໂລກຈື່ຈຳມັນ, ແຕ່ໂລກຈະຈື່ຈຳຄວາມຮູ້ສຶກເມື່ອໄດ້ເຂົ້າມາ. ນີ້ແມ່ນບ້ານພັກທີ່ມີຈິດວິນຍານ, ບ້ານພັກທີ່ເຮັດໃຫ້ມະນຸດຮູ້ວ່າ ຄວາມງາມທີ່ແທ້ຈິງຄືຄວາມງາມທີ່ນິ່ງສະຫງົບ. ໃນຄືນໜຶ່ງທີ່ຫ້ອງງຽບ ຫຼື ໃນເຊົ້າທີ່ແສງຈາງ, ບ້ານນີ້ຈະຢືນຢູ່ຢ່າງນິ່ງແຕ່ຫວານໃຈ, ເໝືອນບົດກະວີທີ່ບໍ່ມີວັນຈົບ.